ຂ່າວດ່ວນ, ເກີດເຫດໂຈນປຸ້ນຮ້ານຄຳຢູ່ເມືອງນານ ແຂວງຫຼວງພະບາງ. ເຊິ່ງວ່າຂ່າວນີ້ເກີດຂຶ້ນໃນວັນທີ 25 ກັນຍາໃນມື້ນີ້ເນາະ, ກໍຄືວ່າໂຈນໄດ້ປຸ້ນເອົາຄຳໄປຈຳນວນ 100 ກວ່າບາດ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ຊ່ອງ Talk the News ແລະ ຫົວຂໍ້ທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້, ຂ້າພະເຈົ້າກໍຈະເກັບເອົາຂ່າວໜຶ່ງ ເຊິ່ງວ່າເປັນຂ່າວທີ່ໜ້າສົນໃຈ ແລະ ກໍຖືວ່າເປັນຂ່າວທີ່ເກີດຂຶ້ນສົດໆໃໝ່ໆ ທີ່ວ່າເກີດເຫດໂຈນປຸ້ນຮ້ານຄຳຢູ່ເມືອງນານ ແຂວງຫຼວງພະບາງ. ເຊິ່ງວ່າເຫດການນີ້ເກີດຂຶ້ນໃນຕອນບ່າຍຂອງວັນທີ 25 ກັນຍາ 2025 ກໍຄືເກີດຂຶ້ນໃນມື້ນີ້ນີ້ເອງທ່ານຜູ້ຊົມ, ທີ່ວ່າໂຈນປຸ້ນຮ້ານຄຳຢູ່ເມືອງນານ ແຂວງຫຼວງພະບາງ. ເຊິ່ງວ່າຂໍ້ມູນເບື້ອງຕົ້ນ ໂຈນໄດ້ກໍ່ເຫດນຳກັນສອງຄົນ ພ້ອມອາວຸດເສິກ ສາມາດປຸ້ນເອົາຄຳໄດ້ເປັນຈຳນວນຫຼວງຫຼາຍ. ເຊິ່ງວ່າປັດຈຸບັນນີ້ເຈົ້າໜ້າທີ່ກຳລັງເລັ່ງຕິດຕາມນຳຈັບພວກຜູ້ກ່ຽວ. ເຊິ່ງວ່າລາຍລະອຽດນີ້ກໍຍັງລໍຖ້າການຢືນຢັນຈາກພາກສ່ວນທີ່ກ່ຽວຂ້ອງ ຫຼືວ່າຈາກຜູ້ເສຍຫາຍວ່າເສຍຄຳໄປຈັກບາດ. ແຕ່ຕາມທີ່ມີການໂພສລົງໃນສື່ອອນລາຍເນາະ, ເຊິ່ງວ່າຍັງບໍ່ມີຂໍ້ມູນຢືນຢັນຢ່າງເປັນທາງການ, ກໍຄືວ່າມີໂຈນປຸ້ນເອົາຄຳໄປ 100 ກວ່າບາດ. ອັນນີ້ກໍຖືວ່າເປັນຂ່າວໃຫຍ່ເນາະ, ເຊິ່ງວ່າມັນກໍສື່ໃຫ້ເຫັນວ່າໃນຊ່ວງນີ້ເກີດຂຶ້ນຕະຫຼອດເນາະ, ໂຈນປຸ້ນຮ້ານຄຳ ແລະ ກໍຖືວ່າປຸ້ນໃນຕອນກາງວັນແສກໆ, ເຊິ່ງວ່າໂຈນນີ້ກໍຖືວ່າມີອາວຸດຄົບມື. ຢ່າງເຊັ່ນເຫດການໃນຊ່ວງທີ່ຜ່ານມານັ້ນ ທີ່ວ່າໂຈນປຸ້ນຮ້ານຄຳຢູ່ພາກໃຕ້ຂອງ ສປປ ລາວ ທີ່ວ່າເອົາຄຳໄປ ອັນນັ້ນກໍຈຳນວນຫຼວງຫຼາຍເຕີບ, ແຕ່ວ່າກໍບໍ່ມີການຈັບໄດ້ເທື່ອ ຈົນມາຮອດທຸກມື້ນີ້ເນາະ, ກໍຄືວ່າຍັງບໍ່ມີຄວາມຄືບໜ້າ. ເຊິ່ງວ່າໂຈນນີ້ກໍຖືວ່າມີການວາງແຜນຢ່າງຊັດເຈນ, ກໍຖືວ່າມີອາວຸດຄົບມື. ຢ່າງເຊັ່ນໃນກໍລະນີນີ້ທີ່ວ່າມານຳກັນສອງຄົນ, ຖືວ່າມີຄວາມກ້າຫານຢ່າງຫຼວງຫຼາຍເນາະ, ທີ່ວ່າມີນຳກັນແຕ່ສອງຄົນ ແລ້ວກໍໄດ້ໃຊ້ອາວຸດເສິກນີ້ແຫຼະ. ເຊິ່ງວ່າຄົນໜຶ່ງນັ້ນທີ່ວ່າຢູ່ທາງຫຼັງ ທ່ານຜູ້ຊົມ, ຖ້າວ່າທ່ານຜູ້ຊົມສັງເກດ ມີຄົນໜຶ່ງທີ່ວ່າຢູ່ທາງຫຼັງນັ້ນ ກໍຄືວ່າຈະໃສ່ອາວຸດເສິກ ແລ້ວກໍໃສ່ຊຸດທະຫານເນາະທ່ານຜູ້ຊົມ, ໃສ່ຊຸດຄືກັບຊຸດທະຫານ, ອັນນີ້ບໍ່ແນ່ໃຈຄືກັນວ່າແມ່ນຫຼືບໍ່. ເຊິ່ງວ່າກໍໄດ້ພາກັນເຂົ້າມາ ແລ້ວກະມາທຸບເນາະ, ມາທຸບ ແລ້ວກະພາກັນຂົນເອົາຄຳໄປເລີຍ. ແລະ ນີ້ກໍຖືວ່າເປັນຂ່າວໜຶ່ງທີ່ສັງຄົມລາວໃຫ້ຄວາມສົນໃຈເນາະ. ຕໍ່ກັບເຫດການນີ້ ກໍຄືມີເຈົ້າຂອງຮ້ານທີ່ວ່າເປັນຜູ້ຍິງຫັ້ນ ພະຍາຍາມຫ້າມເນາະ, ພະຍາຍາມແບບວ່າຕໍ່ສູ້ກັບໂຈນ, ແຕ່ວ່າກໍບໍ່ແມ່ນຄູ່ຕໍ່ສູ້ຂອງໂຈນ ເພາະວ່າຜູ້ກ່ຽວເປັນຜູ້ຍິງເນາະ, ແຕ່ວ່າໂຈນມານຳກັນສອງຄົນ ແລ້ວກໍເປັນຜູ້ຊາຍ, ເຊິ່ງວ່າໄດ້ໃຊ້ອາວຸດໄປທຸບຕູ້ແກ້ວ ແລ້ວກໍໄດ້ຂົນເອົາຄຳໄປ. ເຊິ່ງວ່າຄຳນີ້ມີຂໍ້ມູນຫຼຸດມາວ່າ 100 ກວ່າບາດວ່າຊັ້ນ, ແຕ່ກໍຍັງບໍ່ມີຂໍ້ມູນຢືນຢັນຈາກທາງການ. ເຮົາກໍຕິດຕາມໄປນຳກັນວ່າ ທາງເຈົ້າໜ້າທີ່ຈະມີການຈັບໂຈນສອງຄົນນີ້ໄດ້ຫຼືບໍ່. ຖ້າຫາກວ່າທ່ານຜູ້ຊົມສັງເກດເບິ່ງໃນຊ່ວງທີ່ຜ່ານມາ, ການທີ່ໂຈນໄປປຸ້ນຮ້ານຄຳໃນຕອນກາງວັນແສກໆນີ້ ກໍຖືວ່າໂຈນນີ້ມີການວາງແຜນຢ່າງລະອຽດ ແລະກະວາງແຜນຢ່າງຮອບຄອບ ແລະ ເຂົາກໍໃຊ້ໄລຍະເວລາສັ້ນໆເທົ່ານັ້ນໃນການປະຕິບັດ ຫຼືວ່າໃນການປຸ້ນຫັ້ນນະເນາະ. ອັນນີ້ກໍຖືວ່າເຂົາມີຄວາມຊຳນານ ແລະ ຢ່າງເຊັ່ນໃນເຫດການນີ້ຄືກັນເນາະ, ເຂົາກໍໃຊ້ໄລຍະເວລາພຽງບໍ່ພໍເທົ່າໃດນາທີເທົ່ານັ້ນ ກໍສາມາດເອົາຄຳໄປໄດ້ຈຳນວນຫຼວງຫຼາຍ. ແລະ ບັດນີ້ເຮົາລອງມາເບິ່ງສາເຫດວ່າເປັນຫຍັງເນາະ ຈຶ່ງເກີດເຫດການແບບນີ້ຂຶ້ນເລື້ອຍໆ. ເຊິ່ງວ່າໃນປັດຈຸບັນເຮົາກໍຕ້ອງຍອມຮັບເລີຍວ່າມູນຄ່າຂອງຄຳຖືວ່າມີລາຄາທີ່ສູງ ແລະ ກໍສາມາດຂາຍຕໍ່ໄດ້ງ່າຍ, ເຊິ່ງເຮັດໃຫ້ຮ້ານຄຳກາຍເປັນເປົ້າໝາຍຂອງກຸ່ມໂຈນ. ເຊິ່ງຂ້າພະເຈົ້າຄິດວ່າຕໍ່ກັບເຫດການນີ້ ມັນກໍມີມາຈາກຫຼາຍປັດໄຈ, ບໍ່ວ່າຈະເປັນບັນຫາດ້ານເສດຖະກິດ ຫຼືວ່າການວ່າງງານ ຫຼື ສິ່ງເສບຕິດ, ເພາະວ່າກຸ່ມຄົນເຫຼົ່ານີ້ມີຄວາມກ້າໄດ້ກ້າເສຍ, ເພາະວ່າໂຈນບາງຄົນນັ້ນອາດຈະມີປະຫວັດກໍ່ອາຊະຍາກຳ ຫຼືວ່າມີຄວາມກ້າໄດ້ກ້າເສຍສູງ, ເຊິ່ງເຮັດໃຫ້ພວກເຂົາກ້າທີ່ຈະເຮັດສິ່ງທີ່ວ່າມີຄວາມສ່ຽງເນາະ, ສ່ຽງທີ່ວ່າຈະຕິດຄຸກ ຫຼືວ່າສ່ຽງທີ່ອາດຈະຖືກປະຫານຊີວິດ, ແຕ່ວ່າເຂົາກໍບໍ່ມີຄວາມຢ້ານກົວແມ້ແຕ່ຢ່າງໃດ. ຫຼືຖ້າຫາກວ່າເຮົາຈະເບິ່ງອີກມຸມໜຶ່ງ ກໍຄືວ່າເຫດການທີ່ວ່າມີໂຈນໄປປຸ້ນຮ້ານຄຳຢູ່ທີ່ແຂວງພາກໃຕ້ຂອງລາວ, ກໍຄືວ່າຕໍ່ກັບເຫດການນັ້ນເນາະ ເຈົ້າໜ້າທີ່ກໍຍັງບໍ່ມີການຈັບຜູ້ກໍ່ເຫດໄດ້ເທື່ອ. ເລີຍເຮັດໃຫ້ກຸ່ມໂຈນເຫຼົ່ານີ້ເນາະ ອາດຈະບໍ່ແມ່ນກຸ່ມດຽວກັນ ຫຼືວ່າອາດຈະເປັນກຸ່ມອື່ນ, ເບິ່ງເຄສນັ້ນເປັນຕົວຢ່າງເນາະ, ເບິ່ງເຄສນັ້ນເປັນຕົວຢ່າງທີ່ວ່າເຈົ້າໜ້າທີ່ບໍ່ມີການຈັບພວກກໍ່ເຫດມາດຳເນີນຄະດີໃຫ້ມັນໄດ້. ກຸ່ມນີ້ກໍເລີຍເຫັນວ່າ ອາດຈະເປັນເພາະວ່າເຈົ້າໜ້າທີ່ບໍ່ມີຄວາມສາມາດທີ່ຈະໄປຈັບ, ເຂົາກໍເລີຍເບິ່ງເຫດການນັ້ນເປັນຕົວຢ່າງ ກໍເລີຍໄປກໍ່ເຫດ, ເພາະວ່າແຕ່ລະເຫດການກໍຄືວ່າມີກ້ອງວົງຈອນປິດຈັບ ແຕ່ວ່າບໍ່ສາມາດຈັບພວກຜູ້ກໍ່ເຫດມາດຳເນີນຄະດີຕາມກົດໝາຍໃຫ້ມັນໄດ້. ແບບນີ້ມັນກໍອາດຈະກາຍເປັນແຮງຈູງໃຈໃຫ້ກັບໂຈນທີ່ຈະໄປກໍ່ເຫດ, ເພາະວ່າເຈົ້າໜ້າທີ່ບໍ່ສາມາດຈັບຜູ້ກໍ່ເຫດມາດຳເນີນຄະດີຕາມກົດໝາຍໃຫ້ມັນໄດ້. ແຕ່ທີ່ຈິງແລ້ວກໍບໍ່ແມ່ນວ່າເຈົ້າໜ້າທີ່ບໍ່ມີຄວາມສາມາດດອກເນາະ, ເຂົາເຈົ້າກໍອາດຈະມີການສືບສວນສອບສວນ, ນຳເກັບກຳຂໍ້ມູນຫຼັກຖານຕ່າງໆ. ຖ້າຫາກວ່າ ມີຂໍ້ມູນຫຼັກຖານແນ່ນອນ ອາດຈະບໍ່ລອດດອກ ອາດຈະຢູ່ໃນລາວບໍ່ໄດ້. ຖ້າຫາກວ່າຈະຢູ່ລອດກໍຄົງໜີໄປປະເທດອື່ນເນາະ, ແຕ່ຖ້າຫາກວ່າຢູ່ລາວນີ້ ບໍ່ແມ່ນມື້ໃດກໍຕ້ອງແມ່ນມື້ໜຶ່ງທີ່ວ່າເຈົ້າໜ້າທີ່ຈະສາມາດຈັບກຸມໄດ້. ແຕ່ແນວໃດກໍຕາມ ກໍຂໍເປັນກຳລັງໃຈໃຫ້ກັບເຈົ້າໜ້າທີ່ທຸກພາກສ່ວນເນາະ ນຳຜູ້ກໍ່ເຫດມາດຳເນີນຄະດີໃຫ້ມັນໄດ້. ແລະ ບັດນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຂ່າວເນາະ, ອັນນີ້ກໍຖືວ່າບໍ່ນຳສະເໜີບໍ່ໄດ້ ເພາະວ່າໃນຊ່ວງນີ້ກໍຖືວ່າມີການຈັບກຸມເລື້ອຍໆ, ຢ່າງເຊັ່ນໃນຂ່າວນີ້ທີ່ວ່າຂ້າພະເຈົ້າໄດ້ເອົາມາຈາກເຟສບຸກ ທີ່ມີຊື່ວ່າເພຈບຸດບູລີ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ອັນນີ້ກໍຕ້ອງຂໍຂອບໃຈເນື້ອໃນຂ່າວຈາກເຟສບຸກຂອງເພິ່ນເນາະ, ເຊິ່ງວ່າເນື້ອໃນຂ່າວເຂົາເຈົ້າໄດ້ຂຽນເອົາໄວ້ແນວນີ້: ກວດຍຶດຢາບ້າ 982,400 ເມັດ ຢູ່ເຂດບ້ານຫ້ວຍດອກໄມ້ ຕຳບົນຄອກກອງ ອຳເພີບຶງການ. ເຊິ່ງວ່າເຫດການນີ້ ຜູ້ຕ້ອງຫາໃຊ້ຄວາມມືດຫຼົບໜີໄປໄດ້. ໃນວັນທີ 24 ກັນຍາ 2025 ເວລາ 18 ໂມງ 30 ນາທີ, ກອງກຳລັງສຸລະສັກມົນຕີ ໜ່ວຍຄວບຄຸມທີ 2 ກົມທະຫານລາບທີ 13 ໂດຍໜ່ວຍເຮືອບຶງການ ໄດ້ຮັບແຈ້ງຈາກແຫຼ່ງຂ່າວວ່າ ຈະມີການລັກລອບຂົນສົ່ງຢາເສບຕິດເຂົ້າມາໃນພື້ນທີ່ບ້ານຫ້ວຍດອກໄມ້ ຕຳບົນຄອກກອງ ອຳເພີບຶງການ ຈັງຫວັດບຶງການ. ເຈົ້າໜ້າທີ່ຈຶ່ງໄດ້ຈັດກຳລັງລາດຕະເວນ ແລະ ເຝົ້າລະວັງຕາມແຄມແມ່ນ້ຳຂອງ ຈົນຮອດເວລາ 19 ໂມງ 30 ນາທີ ໄດ້ກວດພົບເຮືອຕ້ອງສົງໄສທີ່ວ່າໄດ້ພາຍເລາະຕາມແຄມແມ່ນ້ຳຂອງເຂົ້າມາໃນພື້ນທີ່ ຈຶ່ງໄດ້ຕິດຕາມພຶດຕິກຳ. ຫຼັງຈາກນັ້ນ ເຮືອດັ່ງກ່າວກໍໄດ້ແລ່ນອອກຈາກຝັ່ງໄທໄປຫາຝັ່ງ ສປປ ລາວ. ໃນຂະນະດຽວກັນນັ້ນເນາະ ກໍມີຊາຍຄົນໜຶ່ງກຳລັງຂົນວັດຖຸຕ້ອງສົງໄສຂຶ້ນຈາກແຄມແມ່ນ້ຳຂອງ ໄປໄວ້ຢູ່ບໍລິເວນປ່າຊ້າບ້ານຫ້ວຍດອກໄມ້ ຕຳບົນຄອກກອງ ອຳເພີບຶງການ. ເຈົ້າໜ້າທີ່ຈຶ່ງໄດ້ສະແດງໂຕເພື່ອຂໍກວດຄົ້ນ, ແຕ່ວ່າຜູ້ຕ້ອງຫາຮູ້ໂຕທັນ ຈຶ່ງໄດ້ກະໂດດນ້ຳໃຊ້ຄວາມມືດລອຍນ້ຳຫຼົບໜີ. ຈາກນັ້ນຈຶ່ງໄດ້ປະສານງານກັບໜ່ວຍງານຄວາມໝັ້ນຄົງໃນພື້ນທີ່ ເຂົ້າກວດສອບບໍລິເວນອ້ອມຂ້າງ. ຜົນຂອງການປະຕິບັດງານແມ່ນສາມາດກວດຍຶດຂອງກາງຕາມພະລາຊະບັນຍັດຢາເສບຕິດໄດ້ສອງລາຍການ ຄື ຢາບ້າ 982,400 ເມັດ ແລະ ລົດຈັກພ່ວງຂ້າງໜຶ່ງຄັນ. ຕໍ່ມາໄດ້ນຳຂອງກາງທັງໝົດໄປໄວ້ທີ່ໜ່ວຍເຮືອບຶງການ ເພື່ອກວດສອບຢ່າງລະອຽດ ແລະ ມອບໃຫ້ກັບພະນັກງານສອບສວນຂອງສະຖານີຕຳຫຼວດອຳເພີບຶງການ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍຕໍ່ໄປ. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວທີ່ວ່າຂ້າພະເຈົ້າໄດ້ເອົາມາຈາກເຟສບຸກທີ່ມີຊື່ວ່າ ເພຈບຸດບູລີ ທີ່ວ່າເຂົາເຈົ້າໄດ້ລົງເອົາໄວ້. ອັນນີ້ກໍຕ້ອງຂໍຂອບໃຈເນື້ອໃນຂ່າວຈາກເຟສບຸກຂອງເພິ່ນ, ເຊິ່ງວ່າໃນຊ່ວງນີ້ເຮົາກໍຕ້ອງຍອມຮັບເລີຍວ່າ ການລັກລອບຂົນສົ່ງຕາມແນວຊາຍແດນລະຫວ່າງລາວກັບໄທ ກໍຖືວ່າເກີດຂຶ້ນຢ່າງຕໍ່ເນື່ອງ, ເຊິ່ງວ່າຈັບເທົ່າໃດກໍຈັບບໍ່ໝົດເນາະ. ມັນສື່ໃຫ້ເຫັນວ່າມີການຂົນສົ່ງກັນທຸກມື້, ບາງເຫດການກໍລອຍ ຂໍອະໄພ, ບາງເຫດການກໍຫຼຸດລອດໄປໄດ້, ບາງເຫດການກໍຖືກເຈົ້າໜ້າທີ່ຂອງໄທສາມາດສະກັດຈັບເອົາໄວ້ໄດ້ກ່ອນເນາະ. ອັນນີ້ກໍຖືວ່າເປັນຂ່າວທີ່ໜ້າເປັນຫ່ວງເນາະທ່ານຜູ້ຊົມ. ແຕ່ແນວໃດກໍຕາມ ກໍຂໍໃຫ້ເຈົ້າໜ້າທີ່ທັງສອງຝ່າຍ ທັງລາວ ແລະ ກໍໄທ ມີຄວາມເຂັ້ມງວດໃນການສະກັດກັ້ນ ແລະ ປາບປາມການຄ້າຂາຍເຖື່ອນຕາມແນວຊາຍແດນໃຫ້ມີຄວາມສະຫງົບ. ແລະ ທັງໝົດກໍຄືສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ, ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ມີພລັສ ປົກປ້ອງຕັບ ແລະ ແກ້ເມົາຄ້າງໃນຕົວດຽວກັນ ລົດຊາດດີ ກິ່ນຫອມ ກິນງ່າຍ.